ບຸນແຕ່ມື້ວານນີ້ນະ. ເຂົ້ານະ ເອີ້ນວ່າຂວັນເຂົ້າເນາະນີ້. ດູແລ້ວນີ້ ຍົກຂຶ້ນ. ເອົາ ຕອນນີ້ກໍທຸກຄົນເອີຍ ກຳລັງມານະ ເອົາຂວັນເຂົ້າ ແລ້ວຊິກຽມໄປແຫ່ນະນີ້ ຕອນເຊົ້າເນາະ ເພາະວ່າບຸນແຕ່ມື້ວານນີ້ນະ. ກຳລັງຍາດກັນພີ່ນ້ອງເອີຍ ໃຜຢາກໄດ້ກ່ອນຫັ້ນນະ ນີ້ ຈັກຂອງໃຜເປັນຂອງໃຜນີ້. ເອົາເຂົ້າມາ ເອົາເຂົ້າມາ ເອົາຂອງໃຜຂອງມັນຫັ້ນ. ກໍອອກມາລໍຖ້າເນາະ ລໍຖ້າໝູ່ຂອງໝູ່ກອງມານະ ອຸ້ມເປັນຂອງໃຜຂອງມັນເນາະ ມີລາຍຊື່ແລ້ວ. ແຕ່ວ່າຢູ່ພຸ້ນມັນຄົນມາຫຼາຍເນາະ 200-300 ຫຼັງຄາເຮືອນຫັ້ນນະ ເຂົ້າໄປເອົາຂອງໃຜຂອງມັນ. ຜູ້ໃດເອົາແລ້ວ ແລ້ວກໍອອກມາຢືນລໍຖ້າເນາະ ຖ້າແຫ່ພ້ອມກັນນີ້. ມັນເປັນຕາມຮີດຄອງປະເພນີ ບໍ່ເຮັດໄດ້ບໍ່ໄດ້ເນາະ ຖືວ່າເປັນແບບການສືບທອດເນາະ ແຕ່ສະໄໝດຶກດຳບັນເນາະ ຈົນເຖິງເຊັ່ນລູກຫຼານນະ ພີ່ນ້ອງເອີຍ. ເອົາ ມາເບິ່ງນຳກັນວ່າເຂົາຊິແຫ່ແນວໃດເນາະ. ຂັ້ນຕອນຕໍ່ໄປເຂົາຊິເອົາໄທເຂົ້າແຕ່ລະຄົນນີ້ໄປແຫ່ນຳກັນແລ້ວ ພີ່ນ້ອງເອີຍ. ນີ້ ມາເບິ່ງມາຊົມນຳກັນເນາະ. ຄືຂະບວນກອງຍາວເນາະ ເຂົາມາລໍຖ້າຜູ້ທີ່ເຂົ້າໄປເອົາໄທເຂົ້າເນາະ ເອົາແລ້ວກໍມາຢືນລໍຖ້າເນາະ ຖ້າແຫ່ພ້ອມກັນຫັ້ນນະ ພີ່ນ້ອງເອີຍ. ແຫ່ສາມຮອບຫັ້ນນະ ຄົນມາຕຽມມາລໍຖ້າແລ້ວນີ້. ຕອນນີ້ກໍ 10 ໂມງກວ່າແລ້ວ ຍັງບໍ່ທັນໄດ້ແຫ່ຢູ່ເນາະ. ກຳລັງມາເບິ່ງມາຊົມກັນ ພີ່ນ້ອງເອີຍ. ເປັນຮີດຄອງປະເພນີຂອງຊາວບ້ານດອນກອງເນາະ ເມືອງອາດສະພອນນະ ແຂວງສະຫວັນນະເຂດເດີ ພີ່ນ້ອງເດີ. ມາເບິ່ງມາຊົມນຳກັນເລີຍມື້ນີ້ ສາມຮອບເນາະ ເບິ່ງແຕ່ຕົ້ນຈົນຈົບເລີຍມື້ນີ້ ຮັບເບິ່ງຮັບຊົມນຳກັນນີ້ ພີ່ນ້ອງເອີຍເນາະ. ນີ້ໄດ້ເກືອບຊິເບິດແລ້ວນີ້ ຂອງໃຜຂອງມັນເນາະນີ້. ຄລິບເປັນຄລິບທີ່ຫາເບິ່ງຍາກທີ່ສຸດແລ້ວ ພີ່ນ້ອງເອີຍເນາະນີ້. ມີແຕ່ບ້ານດຽວນັ້ນແຫຼະ ມັນເປັນຮີດຄອງປະເພນີເນາະນີ້ ກໍເລີຍຖ່າຍໃຫ້ເບິ່ງໃຫ້ຊົມນີ້ນະ ເບິ່ງນຳກັນ ພີ່ນ້ອງນີ້. ໂອ້ ຄົນມາລໍຫຼາຍນັ້ນແຫຼະເນາະນີ້ ເບິ່ງນຳກັນເລີຍນີ້ເນາະ. ພີ່ນ້ອງເອີຍເນາະ ນີ້ກຳລັງແລ້ວເນາະ ຕອນນີ້ມັນໄດ້ເກືອບເບິດທຸກຄົນແລ້ວນີ້ນະ ມີແຕ່ຮອດຂັ້ນຕອນຊິແຫ່ຂວັນເຂົ້າແລ້ວເດີ ພີ່ນ້ອງນີ້. ມາເບິ່ງມາຊົມນຳກັນ. ໂອ້ຍ ຄົນຫຼາຍຂະໜາດເລີຍ ພີ່ນ້ອງເອີຍ ມີແຕ່ ມາເບິ່ງນຳຊົມນຳກັນເນາະນີ້. ຕອນນີ້ແຫ່ແລ້ວເດີ ພີ່ນ້ອງເອີຍເນາະນີ້. ໂອ້ຍ ຄົນຫຼາຍເລີຍ ພີ່ນ້ອງເອີຍເນາະ. ພາໃສ່ບ່າຄືໄຖເຂົ້າເນາະ ຫຼືຂວັນເຂົ້າແຫຼະ ພີ່ນ້ອງ. ຫຼັງຈາກແຫ່ແລ້ວກໍເຂົາຊິເອົາຂຶ້ນໄວ້ຢູ່ເຮືອນເນາະ ໄວ້ໃນເລົ້າໃນເຍຍຫັ້ນນະ. ປະເພນີບ້ານເນາະ ແຕ່ລະໝູ່ບ້ານມັນ ຮີດຄອງປະເພນີບໍ່ຄືກັນລະ ພີ່ນ້ອງເອີຍ. ໂອ້ຍ ເບິ່ງບ່າແຕ່ລະຄົນເນາະ ແບກອັນນ່າ ໄຖເຂົ້ານະ ຫຼືວ່າຂວັນເຂົ້າເນາະນີ້. ຄຶກຄື້ນຂະໜາດມື້ນີ້ ພີ່ນ້ອງເອີຍ ມ່ວນຫຼາຍ ມ່ວນຫຼາຍ ບໍ່ເຄີຍພົບ ບໍ່ເຄີຍເຫັນເນາະ. ໂອ້ຍ ຕອນນີ້ຂະບວນກອງຍາວເນາະ. ໂອ້ຍ ພີ່ນ້ອງເອີຍ ຜູ້ບ່າວຜູ້ສາວເນາະນີ້ ຄົນຄືວ່າໝູ່ບ້ານດຽວກັນເນາະ. າະ ຂີ້ຝຸ່ນໄຫງກຸ້ມເລີຍເນາະ ເພາະວ່າຄົນມັນຫຼາຍພີ່ນ້ອງເອີຍ. ເອົາ ມາເບິ່ງມາຊົມນຳກັນເດີ ນີ້ ຊິຖ່າຍໃຫ້ເບິ່ງແຕ່ຕົ້ນຈົນຈົບເລີຍພີ່ນ້ອງເອີຍ. ຮອບທີສອງໂຕນີ້ ເພາະວ່າແຫ່ສາມຮອບ ຮອບແລກເນາະ. ຂີ້ຝຸ່ນເນາະ. ເຂົ້າເນາະ ຕອນນີ້ກໍປະມານ 10 ໂມງແລ້ວນີ້ 10 ໂມງເຊົ້າແລ້ວ. ໂອ້ ຊ້າໆແລ້ວພີ່ນ້ອງ ສາທຸບຸນນຳກັນພີ່ນ້ອງເອີຍ. ໂອ້ ແລ້ວ ແລ້ວນີ້ ຍົກຂຶ້ນເທິງຫົວເນາະ. ຫຼັງຈາກແລ້ວ ແລ້ວກໍແຫ່ແລ້ວກໍພາກັນຖືອອກໄປເຮືອນໃຜເຮືອນມັນເລີຍພີ່ນ້ອງເນາະ ເອົາໄວ້ເລົ້າເອົາໄວ້ແຍ່ເນາະນີ້. ຄົນຫຼັ່ງໄຫຼອອກໄປແລ້ວພີ່ນ້ອງ.